ເຮືອນຊານກໍບໍ່ທັນມີອີ່ຫຍັງຄືບໜ້າຢູ່ດອກພີ່ນ້ອງເອີຍ. ມື້ນີ້ຊ່າງເພິ່ນຄືຊິບໍ່ໄດ້ມາເນາະ ມິດຊ້ອຍມ້ອຍ. ຊື່ຫຍັງກໍເຈົ້ານະ? ຊື່ພິມ. ພິມ. ໂອ້ ວານນີ້ອັນຜູ້ນັ້ນເພິ່ນມາເນາະ. ມື້ນີ້ເຮົາຊິໄດ້ສັ່ງຫຍັງເພີ່ມມື້ນີ້ຮະ? ນີ້ ໂດຍ ເລື່ອງໃຫຍ່ກັບຂໍລັອກ ນີ້ນະ ແລ້ວແລ້ວແມ່ນບໍ່? ມີແຕ່ຊິຊື້ອຸປະກອນມາເພີ່ມຫັ້ນແຫຼະ. ມັນບໍ່ລະອຽດ ຫຼາຍເຕີບເນາະມື້ນີ້ເນາະ. ຕ້ອງເກັບບ່ອນຂໍ້ຕໍ່ນີ້ແຫຼະພີ່ນ້ອງເອີຍ ບໍ່ທັນທຳຄວາມສະອາດ ຍັງພີ່ນ້ອງເອີຍ ຍັງຫຼາຍຢູ່ວຽກເຮົາ ກໍຄືຊິບໍ່ໄດ້ ບໍ່ທັນຂຶ້ນດອກເນາະ ເດືອນ 4 ກໍມື້ນີ້ກໍວັນທີ 18 ແລ້ວ. ໂດຍ ກາບທັກທາຍສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ຊ່ວງບັນຍາກາດຕອນເຊົ້າໆເນາະພີ່ນ້ອງເນາະ ເຂົ້າມາຫາຊ່າງໄຟພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍມາສືບຕໍ່ເດີນສາຍໄຟຢູ່ເຮືອນຊານແມ່ບິ້ງກັບພໍ່ເພັດ ເປັນມື້ທີສອງພີ່ນ້ອງເອີຍ. ມື້ວານນີ້ເຮົາຊື້ອຸປະກອນກໍໄປກັບເພິ່ນຫັ້ນແຫຼະພີ່ນ້ອງເອີຍ ເບິດຢູ່ 17 ລ້ານ 4 ແສນກັບ 8,000 ກີບພີ່ນ້ອງເອີຍ ເປັນເງິນແມ່ບິ້ງກັບພໍ່ເພັດເນາະ. ໂດຍ ເອົາ ມື້ນີ້ກໍຊິມາເບິ່ງນຳເພິ່ນພີ່ນ້ອງເອີຍ ວ່າເຮົາຊິໄດ້ສັ່ງຫຍັງເພີ່ມເຕີມເນາະພີ່ນ້ອງເນາະ. ໜ້າຕາບໍ່ສົດໃສປານໃດພີ່ນ້ອງມື້ນີ້ ເພາະວ່າບ່າວພາມີໄປຮ້ອງເພງເນາະພີ່ນ້ອງເນາະ ຍັງບໍ່ທັນໄດ້ນອນຊ້ຳພີ່ນ້ອງເອີຍ. 500 ບາດພີ່ນ້ອງເນາະ ຄ່າໂຕກໍບໍ່ໄດ້ແພງດອກພີ່ນ້ອງເອີຍ. ເອົາ ເຮັດໄປພີ່ນ້ອງເອີຍ ມີງານວັນເກີດອີ່ຫຍັງກໍໄປເນາະພີ່ນ້ອງເນາະ. ຊ່ຳນີ້ແຫຼະພີ່ນ້ອງເອີຍ ຊ່ຳເຮົານີ້ແຫຼະ ເຮົາບໍ່ແມ່ນມືອາຊີບພີ່ນ້ອງເອີຍ. ງານລະ 500 ບາດພີ່ນ້ອງ ກະພໍໄດ້ຊື້ແນວຢູ່ແນວກິນພີ່ນ້ອງເອີຍ. ໄປຊະເນາະ ດຽວເຮົາຊິໄປຫາທາງຊ່າງເພິ່ນກ່ອນພີ່ນ້ອງເອີຍ. ເອົາ ມາຊ່ວງເຊົ້າໆເນາະ ຍ່າງຈົນຊິເຊພີ່ນ້ອງເອີຍ. ບໍ່ເຄີຍນອນເດິກຈັກເທື່ອພີ່ນ້ອງເອີຍ. ມາອັບເດດເບິ່ງຊ່ວງເຊົ້າໆເນາະພີ່ນ້ອງເນາະ ເຮືອນຊານກໍບໍ່ທັນມີອີ່ຫຍັງຄືບໜ້າຢູ່ດອກພີ່ນ້ອງເອີຍ. ມື້ນີ້ຊ່າງເພິ່ນຄືຊິບໍ່ໄດ້ມາເນາະ ມິດຊ້ອຍມ້ອຍຄືເກົ່າ ມາແຕ່ຊ່າງໄຟ. ສະບາຍດີເດີບ່າວເດີ. ສະບາຍດີ. ໂດຍ ຈັກຊື່ຫຍັງເກາະ? ຊື່ຫຍັງເກາະເຈົ້ານະ? ຊື່ພິມ. ພິມ. ໂອ້ ວານນີ້ອັນຜູ້ນັ້ນເພິ່ນມາເນາະ. ມື້ນີ້ເຮົາຊິໄດ້ສັ່ງຫຍັງເພີ່ມມື້ນີ້ຮະ? ນີ້ ໂດຍ ເລື່ອງໃຫຍ່ກັບຂໍລັອກ ແລ້ວກໍກາປູເພີ່ມ. ໂອ້ ນີ້ເນາະ ເຮົາຊິໄດ້ສັ່ງເພີ່ມ. ອັນນີ້ຫັ້ນ ຫ້ອງນີ້ນະ ແລ້ວແລ້ວແມ່ນບໍ່? ມີແຕ່ຊິຊື້ອຸປະກອນມາເພີ່ມຫັ້ນແຫຼະ. ຕົວນັ້ນ ມັນບໍ່ລະອຽດນະ ບ່ອນຂໍ້ຕໍ່ຫຍັງມັນຍັງ ຍັງຢູ່ເນາະ. ຊື້ຫຍັງມາໃສ່ມັນລະອຽດ. ໂດຍ ຊື້ມາຈະໃສ່ທຳລາ ເຈົ້າຊິໄປຊື້ບໍ່? ຮະ? ເຈົ້າຊິໄປຊື້ບໍ່? ຄັນວ່າອັນນັ້ນກະ ອ້າວ ພີ່ນ້ອງເອີຍ ເຮົາຊິໃຫ້ທາງບ່າວພິມເພິ່ນໄປຊື້ເນາະ ເພາະວ່າເພິ່ນຮູ້ຈັກ ໄປກ່ອນ ຊ່າງເຮົາມິດສະໝ້ອຍເນາະ ຊ່າງເຮືອນຂ້ອຍນີ້ ເຮືອນແມ່ບິ້ງນີ້ບໍ່ໄດ້ມາບໍ່ມື້ນີ້? ມື້ນີ້ນີ້ເຮັດແຕ່ເຊົ້າ ຄືຊິໄດ້ຫຼາຍເຕີບເນາະມື້ນີ້ເນາະ. ຕ້ອງເກັບບ່ອນຂໍ້ຕໍ່ນີ້ແຫຼະພີ່ນ້ອງເອີຍ ເພາະວ່າທາງເທິງນີ້ເຮົາຊິໃສ່ອັນທໍ່ເອົາ. ເບິ່ງເພິ່ນເຮັດວານນີ້ໄດ້ຫຍັງແດ່ ຊ່າງເພິ່ນເຮັດຄືວ່າເຫັນຕັດຢູ່. ຈອດອັນນີ້ບໍ່? ຈອດເພດານນີ້ບໍ່? ວຽກເຮົາກໍຍັງບໍ່ໄດ້ຄືບໜ້າພີ່ນ້ອງເອີຍ ເຮົາກໍມາຖ່າຍ ຈັກຊິຖ່າຍຈັ່ງໃດເນາະ. ນີ້ແຫຼະຫ້ອງນ້ຳພີ່ນ້ອງເອີຍ ກໍບໍ່ທັນທຳຄວາມສະອາດ ເພາະວ່າຄັນເຮົາ ບ່າວພາມີຊິທຳຄວາມສະອາດ ມັນກໍຍັງບໍ່ແລ້ວເນາະ. ເລີຍວ່າເບິ່ງໄປສາກ່ອນ ໃຫ້ທາງນ້ອງພໍ່ເພັດເພິ່ນໄປຊື້ອຸປະກອນເພີ່ມພີ່ນ້ອງເອີຍ 1 ລ້ານເນາະ ໃຫ້ເພິ່ນເຮັດບິນໃຫ້ ເຄື່ອງຫັ້ນເຕັມເລີຍພີ່ນ້ອງເອີຍ ເຮົາສັ່ງມາ ເພາະວ່າຊ່າງເພິ່ນຂຽນລາຍການໃຫ້ ບ່າວພາມີກໍໄປສັ່ງມາ ເພາະວ່າເຮົາກໍຢາກໃຫ້ມັນແລ້ວໃຫ້ແມ່ເພິ່ນໄວຫັ້ນແຫຼະພີ່ນ້ອງເອີຍ ມັນເຫິງເຕີບແລ້ວເນາະ. ອຸປະກອນອີ່ຫຍັງ ຊັກໂຄກອີ່ຫຍັງຕ່າງໆ ບ່າວພາມີໄປສັ່ງມາເບິດພີ່ນ້ອງເອີຍ ເພາະວ່າຕອນນີ້ອຸປະກອນເຮົາທີ່ເຮົາເຮັດເຮືອນນະມີຄົບເບິດແລ້ວພີ່ນ້ອງເອີຍ ຍັງແຕ່ຖ້າຊ່າງເນາະ. ມື້ນີ້ຊິແລ້ວໄວຢູ່ ເພິ່ນມາແຕ່ເຊົ້າ ໄດ້ຫຼາຍເຕີບຢູ່ດອກເຮັດມື້ນີ້. ເຈົ້າກໍຢູ່ໃນສະຫວັນນີ້ເຮົານີ້ລະວະ. ຊິຂຶ້ນເດີນໄຟຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ອັນນີ້ເປັນເພດົງເພດານ ເຮົາສັ່ງມາເບິດແລ້ວພີ່ນ້ອງເອີຍ ແຜ່ນຢິບຊ້ຳ ມີແຕ່ຖ້າແຕ່ຊ່າງເນາະ. ວຽກເຮົາຕອນນີ້ກໍຍັງຫຼາຍຢູ່ເດ້ພີ່ນ້ອງເອີຍ ຢູ່ເທິງພີ້ກໍຍັງຢູ່ ເພາະວ່າຊິໄດ້ເຊັດເນາະ ຊ່າງເພິ່ນຊິໄດ້ເຊັດແປ້ນພີ່ນ້ອງເອີຍ ເຊັດແປ້ນແລ້ວກໍທາສີໄມ້ ແລ້ວກໍພວກຫ້ອງນ້ຳຫ້ອງໃນນີ້ແຫຼະ ນີ້ກໍຍັງບໍ່ໄດ້ເທເນາະ ແຖວນີ້ກໍຍັງບໍ່ທັນເທພີ່ນ້ອງເອີຍ ອັນນີ້ກໍຍັງບໍ່ທັນທຳຄວາມສະອາດ ແລະຫ້ອງນ້ຳກະຍັງພີ່ນ້ອງເອີຍ ຍັງຫຼາຍຢູ່ວຽກເຮົາ ຄືຊິບໍ່ທັນຂຶ້ນດອກເນາະ ເດືອນ 4 ກະມື້ນີ້ກະວັນທີ 18 ແລ້ວພີ່ນ້ອງເອີຍ. ຊ່າງບາງບ່ອນເພິ່ນກະລ້າງໄປນຳເນາະພີ່ນ້ອງເນາະ ແຕ່ບາງບ່ອນເພິ່ນກະທຳຄວາມສະອາດນຳຫຼັງ ມັນກະຊິບໍ່ອັນນັ້ນແຫຼະເນາະ. ນີ້ແຫຼະ ນີ້ແຫຼະມື້ນີ້ ມີເພດານທາງເທິງນີ້. ມາແຕ່ໃນເມືອງ ບໍ່ມີນ້ຳມັນຢູ່ບໍ່? ບໍ່ໄດ້ ບໍ່ໄດ້ຢູ່ເຮືອນ ບໍ່ໄດ້ຢູ່ທາງໃນເມືອງ. ຕຸກໜຶ່ງ 45 ພັນ ຊື້ວານນີ້ ຕຸກນ້ຳອັນນີ້ແຫຼະນີ້ ຫົວເສືອນີ້ບໍ່ເຕັມຊ້ຳດອກ. ມິດຊ່ອຍມ້ອຍພີ່ນ້ອງເອີຍ ແມ່ຕູ້ເພິ່ນບໍ່ໄດ້ຢູ່ບໍ່ມື້ນີ້ ຫຼືວ່າຈັ່ງໃດ? ແມ່ຕູ້ຢູ່ເຮືອນຢູ່ບໍ່? ຕູ້ຄຳ ເພາະວ່າແຕ່ກີ້ເພິ່ນວ່າຖ້າໄຟ ບັດອັນນັ້ນພັດ ເອີຍເນາະ ຊ່າງນີ້. ບອກຢູ່ພີ່ນ້ອງເອີຍ ຖ້າວ່າເພິ່ນເຮັດອັນອື່ນກໍໃຫ້ທາສີທາງນອກນີ້ເນາະ ເພິ່ນວ່າຢ້ານມັນເປື້ອນ ເພິ່ນວ່າຕ້ອງແລ້ວທາງເທິງກ່ອນ. ຕູ້ນີ້ນອນຫຼັບບໍ່? ມິດຈີ່ຫຼີ່ຢູ່. ໄປໃສເບິດລະແມ່ຕູ້ ຄືມິດເຊີຍມ້ອຍຢູ່ແທ້? ໄປແລ້ວ ໄປໃສ? ກິນຫຍັງຄືກິນແຊບແທ້? ລ້ຽງໝາກອຶ ລ້ຽງໝາກອຶ. ລ້ຽງໝາກອຶແຈ່ວ. ພີ່ນ້ອງເອີຍ ແມ່ຕູ້ເພິ່ນກິນ ຖ້າກະບາບເນາະ ບໍ່ມີແຂ້ວຫຍ້ຳ. ກິນໝາກອຶກັບໄຂ່. ກັບໄຂ່. ແກງຕົ້ມໜ້ອຍໜຶ່ງ. ໂອ້ຍເນາະ ແມ່ຕູ້ເອີຍ ຊ້າແທ້ ເຮືອນພໍ່ກັບແມ່ເຮົານີ້ຍັງບໍ່ຮອດໃສຢູ່. ມື້ນີ້ກໍໄປລະ. ໄປໃສແມ່ເຖົ້າ? ຢູ່ຈັກໄປ ໄປຖາມອີແດງນີ້ບໍ່ ຄືຖາມແມ່ໄປມື້ນີ້. ແມ່ນໄປເຮັດວຽກບໍ່? ຄືເຫັນຊ່າງລອຍມາບໍ່ເຊົ້ານີ້ແມ່ນບໍ່? ມາລະ ມາກໍມາສູ່ໂຮງທອງໄປເຮັດວຽກ. ເຮັດວຽກໃສບາດນີ້ເນາະ? ເຮັດວຽກຈະລໍ້ໄປສອງລໍ້. ລໍ້ຫາເອົາໄປສອງອັນ. ເອົາໄປສອງ. ແລະເຮັດວຽກຫາບໍ່ຕັ້ງໃຈເຮັດ ຫາເວົ້າຢູ່ ເຮັດບ່ອນໜຶ່ງ ເຮັດຮັບເຮັດບ່ອນໜຶ່ງ ແຕ່ວ່າໄປເຮັດອີກບ່ອນໜຶ່ງຫັ້ນນະ. ແມ່ນ ແລ້ວກໍເຫັນແມ່ເພິ່ນຂັບລົດ ເພິ່ນກໍເອົາລໍ້ເອົາເດີໄປແຫຼະ ຖາມເພິ່ນບອກ. ໂດຍ. ຖາມອີແລກ ອີແລກ ອີແລກ. ບໍ່ເຫັນແຕ່ຊ່າງລອຍ ເພາະວ່າແນມມາມື້ເຊົ້ານີ້ກໍບໍ່ຮູ້ວ່າເພິ່ນໄປໃສຫັ້ນນະ. ເພິ່ນມາຢູ່ບ້ານທອງເຊົ້ານີ້ ທອງ ແຕ່ກໍບໍ່ໄດ້ລຸກດອກ. ຢູ່ວ່າໄປເພິ່ນຢູ່ໄປ. ຊ່າງເຮົາ ອັນນ້ອງພໍ່ເພັດຫັ້ນເດ້ ບ່າວພິມ ກັບໝູ່ເພິ່ນລະວ່າເພິ່ນມາເຮັດອັນນີ້ ແມ່ເຖົ້າເອີຍ. ໄປໄດ້ ໄດ້. ຖາມມື້ນັ້ນວ່ານ້ອງວັນທອງເພິ່ນວ່າ ອັນ ຕ້ອງຖ້າໄຟກ່ອນ ເພິ່ນວ່າໃຫ້ຊ່າງເພິ່ນມາເດີນໄຟ ແມ່ຕູ້ເອີຍ. ນັ້ນແຫຼະ. ບັດນີ້ພັດ ຄືວຽກເຮົາຫັ້ນ ວຽກທີ່ປູກະເລາະກະໂລນີ້ ມັນກະບໍ່ໄດ້ອັນນັ້ນເນາະ. ກະຢາກເຮັດໄປເປັນ ໃຫ້ມັນແລ້ວໄປຫັ້ນນະ ອັນນີ້ມັນຍັງບໍ່ທັນແລ້ວນະ. ຍັງບໍ່ທັນແລ້ວ ຍັງ ແມ່ນ ຍັງຫຼາຍເຕີບນະ. ມັນກະເຫິງແຫຼະ ເພາະອຸປະກອນຕອນນີ້ຫັ້ນ ເຮົາຫາຊື້ມາເບິດແລ້ວແມ່ເຖົ້າເອີຍ. ຍັງແຕ່ຖ້າແຕ່ຊ່າງຫັ້ນແຫຼະເນາະ. ແມ່ນ. ວານນີ້ເພິ່ນກໍມາສອງຄົນພີ່ນ້ອງເອີຍ ແຕ່ກໍວຽກເພິ່ນເນາະ ເຮົາກໍບໍ່ຕິເນາະແມ່ເຖົ້າເນາະ. ເຮົາກໍບໍ່ແມ່ນຊ່າງພີ່ນ້ອງເອີຍ. ເຮົາບໍ່ແມ່ນຊ່າງ. ຄືບ່າວພາມີກໍແນະນຳວ່າເປັນສະພານບຸນເນາະ ເປັນລູກຮັກຂອງແມ່ບິ້ງ ມາເບິ່ງວຽກພີ່ນ້ອງເອີຍ. ແມ່ນ. ກໍສ່ຳວ່າເຮົາກໍຕາງໜ້າເພິ່ນເນາະ ເພາະວ່າເງິນເຮົາ ເງິນທຸກກີບທຸກບາດກໍແມ່ນເຮົາເປັນຄົນຊື້ເຄື່ອງໃຫ້ແມ່ບິ້ງກັບສາວບຸນບັນນາແມ່ເຖົ້າເອີຍ. ແມ່ນ ແລະ ຄືເຮົາກໍຕ້ອງເບິ່ງ ແລະກໍຕ້ອງບອກເນາະ ເພາະວ່າ ແມ່ນ. ກໍສ່ຳວ່າເຮົານີ້ເປັນລູກແມ່ບິ້ງເດ້ ເພາະວ່າເຮົາເບິ່ງເດ້. ແມ່ນ. ເຮົາເບິ່ງວຽກເບິ່ງງານວ່າບ່ອນມັນບໍ່ຈົບບໍ່ງາມ ເຮົາກໍເວົ້າແຫຼະເນາະແມ່ເຖົ້າ. ແມ່ນ. ມັນຊ້າເຮົາກໍເວົ້າແມ່ນບໍ່? ແມ່ນ. ເພາະວ່າເຮືອນມັນກໍເຫິງແລ້ວ. ເຫິງແລ້ວ 2 ເດືອນ. ໃຫ້ຄິດເບິ່ງວ່າເຮືອນເຮົາກໍຈົນຊິແລ້ວແມ່ເຖົ້າເອີຍ. ຍັງບໍ່ແລ້ວກວ່າ. ແມ່ນ. ແມ່ນ ແລ້ວກວ່າ ຍັງບໍ່ໄດ້. ຢ່າເພິ່ນ ບາງທີນ້ອງມັນກໍໄປຫາເຮັດວຽກນອກ ກໍບໍ່ວ່າເພິ່ນແຫຼະເນາະ ສິດເພິ່ນພີ່ນ້ອງເອີຍ ເຮົາກໍບໍ່ຮູ້ນຳເພິ່ນຄືກັນ. ແມ່ນແຫຼະ. ເຈົ້ານະຢູ່ເຮືອນບໍ່ແມ່ເຖົ້າມື້ນີ້ຫະ? ຢູ່ເຮືອນ. ເຮົານະຊິອອກໄປພຸ້ນໄດ໋ຈັກໜ້ອຍນີ້ ເຮົາໄປຫາສາວນ້ອຍແມ່ເຖົ້າເອີຍ. ວານນີ້ກໍໄປມອບແນວຢູ່ແນວກິນໃຫ້ເພິ່ນແມ່ເຖົ້າເອີຍ. ຄືແມ່ຕູ້ຜູ້ເພິ່ນຊ່ອຍເອື້ອຍນ້ອຍກໍໃຫ້ເພິ່ນກິນນຳກັນ ເພິ່ນກໍອີ່ຕົນເຈົ້າແມ່ເຖົ້າເອີຍ. ກິນນຳກັນນັ້ນແຫຼະ ທີ່ອັນນີ້ກິນຜັກ ເອົາລູກເອົາເພິ່ນ. ໄດ້ເອົາເພິ່ນໄປໄກເຄດຄືນວານນີ້. ອັນນີ້ເຮົາໄປຫາເພິ່ນວານນີ້ນັ້ນ ເພິ່ນເວົ້າວ່າແມ່ຕູ້ບໍ່ຢູ່ ແລ້ວບໍ່ມີໃຜເອົາລູກໃຫ້ ເຂົາບໍ່ກ້າຢູ່ ເພິ່ນເວົ້າຫະ. ມີຢູ່ ໄມ່ເອົາ. ມື້ແລງນອນຢູ່ໃສມື້ແລງນີ້? ມື້ແລງນີ້ຊິ ບໍ່ ມື້ແລງນີ້ຊິເມືອພຸ້ນ. ເມືອພຸ້ນ. ນອນພຸ້ນ. ມື້ອື່ນນະຊິດອນແລງຊິມາພີ້. ໂດຍ. ອັນນັ້ນນະ ເບິ່ງເປັນຂ້ອຍທ່ານກະ ສົມມຸດວ່າຄືນ້ອງພູວົງເພິ່ນແລ້ວເຮືອນແມ່ບິ້ງ ເພິ່ນເມືອເຮືອນເພິ່ນກໍບໍ່ມີແນວເສຍດອກແມ່ເຖົ້າເອີຍ ເພາະວ່າແຖວນີ້ຫັ້ນບໍ່ມີຄົນເຂົ້າຄົນອອກຫັ້ນນະ. ແມ່ນແຫຼະ. ແມ່ນ ເພາະວ່າມີຫຍັງຄືຊ່າງຂາວເພິ່ນພີ່ນ້ອງ ເຮືອນທີ່ວ່າຫຼັງໃຫຍ່ໆ ອຸປະກອນກໍບໍ່ມີຄົນເຝົ້າ ກໍບໍ່ມີແນວເສຍເນາະ ເພາະວ່າ ແມ່ນນະ ເຮືອນຫຼັງນີ້. ແມ່ນ. ແມ່ນ. ເພາະວ່າເຈົ້າຂອງດິນເພິ່ນນັ້ນ ເພິ່ນລະອຽດພີ່ນ້ອງ ເພິ່ນຕ້ອງມີຄົນຍາມກາງຄືນ ແລະເພິ່ນຊິໃຫ້ຄົນເຝົ້າເນາະ. ແມ່ນ. ອັນນີ້ກໍ ນ້ອງຕູນບໍ່ນອນຫ້ອງນະແມ່ເຖົ້າ ຫ້ອງນັ້ນນະ? ມັນມາແຕ່ເກົ່າມານອນຫ້ອງ. ໂອ້. ແມ່ເຖົ້າກໍນອນຫ້ອງນີ້. ນ້ອງພູວົງນອນນອກນີ້ບໍ່ແມ່ເຖົ້າ? ນ້ອງພູວົງນອນໃນພຸ້ນແຫຼະດຽວນີ້ ນອນໃນພຸ້ນ. ນອນໃນ ເປັນແມ່ເຖົ້າເວົ້າຊິເພັນໃຫ້ ແລ້ວເປັນແມ່ເປີດຖູ ແມ່ເຖົ້າເວົ້າ ຊູນອນປານຖຽງນາ ຮ້ອງເພງເປີດຕູ້ ເພງຮ້ອງໄປຮ້ອງນຳ ເຮົາເວົ້າ ແມ່ນຖຽງນາແລ້ວ ມັນຜິດຮີດຜິດຄອງໃດ ຈະບອກວ່າຄົນທ້ອງຫາຍ ເວົ້າເຈົ້ານະບໍ? ຂ້ອຍນີ້ເວົ້າເຮີເຂົາ. ມັນເປັນຫຍັງບໍ່ຢາກ. ຖ້າວ່າອັນໃດມັນບໍ່ຈົບບໍ່ງາມກໍບອກແມ່ເຖົ້າເອີຍ. ເຈົ້າຄັນຊິເວົ້າກັບບ້ານເຮົາ ພາສາລາວເຮົາກໍເອີ້ນເຈົ້າໂຄດລຸງຕາພຸ້ນແຫຼະແມ່ເຖົ້າເອີຍ. ເປັນ ບ້ານເຮົາຊິ ບໍ່ໄດ້ໄດ້ ເຈົ້ານະໃຫຍ່ສຸດກວ່າປ້າທອງອີກ ເຈົ້າຫາເປັນແມ່ເຖົ້າໃຫຍ່ສຸດ. ແມ່ນແຫຼະ. ຖ້າຊິຮ້ອງລຳທຳເພງກໍບໍ່ໄດ້ແມ່ເຖົ້າເອີຍ ກໍບອກຫັ້ນແຫຼະ. ຜູ້ບາງຄົນເຂົາໄໝແມ່ເຖົ້າເອີຍ. ແມ່ນຢູ່ດອກ ສະໄໝດຽວນີ້ຫັ້ນ ສະໄໝກໍແມ່ນຢູ່ຫັ້ນ ແມ່ເຖົ້າແມ່ ແຕ່ລູກເຂີຍແມ່ເຖົ້າຢ່າງຜູ້ອີນ້ອຍນີ້ ເປີດຈຶ່ງເປີດເພງກິນເຫຼົ້າ ຍັງມີມາກິນນີ້ເດີ ຄັນເຍີະໄປກິນບ່ອນອື່ນພຸ້ນ ໄປເປີດຢູ່ພຸ້ນ. ຄືແມ່ນຕູ້ເຮົານີ້ບໍ່ໄດ້ເດ້ ຊິໄປເຮັດແນວນັ້ນ ຄືລູກເຂີຍນີ້ຊິເຂົ້າຫ້ອງພໍ່ເຖົ້າແມ່ເຖົ້ານີ້ບໍ່ໄດ້ ບໍ່ໄດ້ ມັນຄະລຳຫັ້ນນະ. ຄະລຳຄືກັນ ກັບເປີດເພງກັບ ຖ້າເປີດນະເປີດໄດ້ ຖ້າວ່າໄປກິນເປັນຊ່ວງເປັນຍາມແມ່ເຖົ້າເອີຍ. ຖ້າວ່າຊິໄປຫ້ອງໃນຫ້ອງນີ້ບໍ່ໄດ້ ເພາະວ່າເຮືອນກໍມີແນວປົກປັກຮັກສາ. ແນວເນາະ ແນວນັ້ນກໍໄດ້ຢູ່ ເປີດຫັ້ນ. ໂດຍ ນັ້ນກະເບງນັ້ນກໍ ກໍບອກເອົາແມ່ເຖົ້າເອີຍ ບາງທີເພິ່ນຍັງບໍ່ຮູ້ກໍມີ ກໍບອກເອົາ. ເພິ່ນກໍຢາແລ້ວເດ້ ຂ້ອຍບອກ. ບອກເອົາແຫຼະ ແນວໃດມັນບໍ່ຈົບບໍ່ງາມກະ ບອກຢູ່ມື້ເວົ້າເຫິງລະ ແລ້ວແລ້ວ ບາງຄົນເຂົາເວົ້າ ມັນແລ້ວກໍຍັງມື້ຂີ້ຄ້ານທ່ຽວໄປເວົ້າ ມັນໄກ. ນັ້ນແຫຼະທີ່ເວົ້າ. ໂດຍ ບັດອັນນ້ອງພູວົງນອນໃນ ບັດນ້ອງຕຸ່ນມານອນໃສ ນອນນອກໄດ້ບໍ່ແມ່ເຖົ້າ? ຕຸ່ນມາກໍນອນຫັ້ນແຫຼະ. ມາໄປນອນຫັ້ນ. ມັນມາ ນ້ອງຕຸ່ນມານອນນອກນີ້ເນາະ. ແມ່ຕູ້ນອນໃນຫ້ອງນີ້ພີ່ນ້ອງເອີຍ. ແຕ່ກີ້ວ່າ ແຕ່ກີ້ຫັ້ນຫ້ອງນ້ອງຕູນເນາະ ວັນນີ້ຫັ້ນນ້ອງພູວົງກັບນ້ອງວັນທອງມາແລ້ວເພິ່ນນອນພີ່ນ້ອງເອີຍ. ຕູ້ນອນໃນນີ້ ທີແລກວ່ານອນເອື້ອຍແອນນາເນາະ. ນຸ້ມຢູ່ບໍ່ແມ່ເຖົ້າ? ນຸ້ມ. ເດ້ພີ່ນ້ອງເອີຍ. ໂອ້ ບ່ອນນອນເພິ່ນ ນອນຫຼັບຝັນດີບໍ່ ຄ່າເຮັດອັນນັ້ນແມ່ເຖົ້າ? ນອນກໍຈື່ໄດ້ສະໝອຍຢູ່ໄດ້. ໂດຍ ໂດຍ. ອ້າວ ແມ່ເຖົ້າເອີຍ ຢູ່ດີມີແຮງບາດນີ້ ມີຫຼັບສະບາຍແລ້ວ ບໍ່ໄດ້ຮົ່ວແລ້ວບາດນີ້ເນາະ. ໂດຍ. ຫາກຄ່າໄຟກໍບໍ່ທັນມາເກັບເດ້ແມ່ເຖົ້າເອີຍ. ມາເດີເບິ່ງ ເຂົາເຈີຊິເບິ່ງແລ້ວ. ຄ່າໄຟກໍບໍ່ໄດ້ເຫັນມາເກັບພີ່ນ້ອງເອີຍ. ຈັກຊິເທົ່າໃດຄ່າໄຟເຮືອນບ່າວພາມີ ແລະກໍເຮືອນແມ່ບິ້ງເນາະ. ເບິ່ງໂທລະທັດບໍ່? ເປັນລະບໍ່ເຮັດບາດນີ້ຫະ? ໄມ່ເປັນແຫຼະ. ເປີດເບິ່ງດູ ເປີດຈັ່ງໃດຫະ? ຈັກແລ້ວ ເຮົາກໍເຮັດບໍ່ເປັນໄດ໋ແມ່ເຖົ້າ. ເບິ່ງ ເຮັດບໍ່ເປັນນະ ບອກເຮົາຢູ່. ເປີດໂຕໃດເນາະບາດນີ້ເນາະ? ຢ່າມັນອັນນັ້ນ ຢ່າມັນເປັນ ເປັນໂທດແມ່ເຖົ້າແລ້ວນີ້ ເຮັດບໍ່ເປັນ. ນ້ອຍເຖາະເປັນ ເດ້ ຈັກວ່າແບບນີ້ບໍ່? ເອົາ ເຮືອນເພິ່ນກໍ ເຮືອນມັນມີເດ້. ເປັນຫຍັງມັນມາ ອີກຸງເລີຍມານຳມື້ວັນເສົາ. ອັນນີ້ຫັ້ນໃຫ້ເຂົາແປງເດີແມ່ເຖົ້າເດີ ມັນເຄັ່ງອີ່ຫຼີ ໃຫ້ວັນທອງແປງໃຫ້ແດ່ນີ້ຫະ. ແມ່ນລະ ເຄັ່ງໄດ໋ ເຄັ່ງໄດ໋ ຈົນວ່າມັນຂາດໄດ໋ແມ່ເຖົ້າເອີຍ. ແມ່ນລະ. ອັນນີ້ໃຜເຮັດໂຕະນີ້ໃຫ້ເຖົ້າວັນທອງບໍ? ໂອ້ຍ ອັນ ທຶມ ບໍ່ທຶມ ບໍ່ເກັ່ງ. ກໍໄດ້ຍ້ອນມານັ້ນແຫຼະ ບໍ່ເທົ່າບໍ່ ໂອ້ ມາຢູ່ອີແລເປັນອີແລ ເຮົາຊື້ເພິ່ນບໍ່ໄດ້. ຄົນບໍ່ຄືກັນແມ່ເຖົ້າເອີຍ ກໍຢ່າດອກເນາະ. ຢ່າ ກໍໄດ້ຍ້ອນມັນ. ໂດຍ. ເບິ່ງດູເພິ່ນກໍ ມັນເອັນດີເຮັດຈັກເທົ່າ. ໃຜສະເຮັດໃຫ້ເຈົ້າບາດນີ້? ບໍ່ເກັ່ງ ບໍ່ເກັ່ງເຮັດໃຫ້. ມັນນັ້ນແຫຼະ ໂອ້ຍ ໄດ້ຍ້ອນມັນ. ແຕ່ກີ້ບໍ່ມີລັອກບໍ່ແມ່ເຖົ້າ? ບໍ່ມີລັອກ ພະເຈົ້າເພິ່ນມືໄປ. ແມ່ນຫັ້ນແຫຼະເນາະ. ໂອ້ ເພິ່ນອັນນີ້ນ້ອງພູວົງເພິ່ນໃສ່ລັອກໄວ້ເນາະ ອັນນີ້. ເອີ ແມ່ຕູ້ເບິ່ງໜັງແລ້ວບາດນີ້ເນາະ. ໂດຍ. ເຈມາໃຜບໍ່ໄປດິນນ້ຳມັນ ໄປ ມີບ່ອນຫຼິ້ນ ບໍ່ມີບ່ອນຫຼິ້ນແຫຼະ ໄປຫາຫຼິ້ນນຳແມ່ຕູ້ເຮົາ. ເຫິງແລ້ວໄດ໋ ແມ່ຕູ້ເຮົາບໍ່ໄດ້ມາ ແມ່ເຖົ້າເອີຍ. ໂດຍ ຂີ້ຖູເດີເຮີນ ອັນຂີ້ຖູເຮີນນີ້ຊັ້ນດອກ. ໃຜ? ແມ່ຕູ້ໄດ້ຂີ້ຖູ. ດຽວເຮົາມອນສຽງກ່ອນ ຈັ່ງໜ້ອຍຈະເອົາຂຶ້ນ. ມອນເລີຍ. ຢາກຖູເຮືອນ ບໍ່ທັນຖູບໍ່ເຮືອນນະ? ບໍ່ໄດ້ຖູ ຍັງໄດ້ຖູ. ໂດຍ ເຂົາໄດ້ກໍຍ້າຍມືຊິອະນາໄມ. ໂດຍ ຢູ່ໄປແມ່ເຖົ້າເອີຍ ເຮົາກໍຢູ່ພີ້ປະຈຳ ເຮົາບໍ່ໄດ້ປະເຮືອນເຮົານະ. ແມ່ນນະ ຢູ່ພີ້ປະຈຳ. ຫາກແຖວນີ້ຫັ້ນປະຫຍັງໄວ້ກໍບໍ່ມີແນວເສຍດອກພີ່ນ້ອງເອີຍ ເພາະວ່າມີຄົນເຝົ້າ ຄົນດູແລ ຄົນເບິ່ງເນາະ. ໃຜຊິກ້າມາ ປືນລາວບັກໃຫຍ່ໜຶ່ງເນາະແມ່ເຖົ້າເນາະ. ກ້າມາ ໄຟລາວຄວາມມາຮຸ່ງແຈ້ງພີ່ນ້ອງເອີຍ ລາວອັນສາດມາໃສ່. ຊ້າງປີນຢູ່ກໍບໍ່ເຫັນ ບາງທີມັນຊິໄປຄືມັນໄປ. ໂດຍ ຊ້າງປີນກໍຍັງຢູ່. ແມ່ນຫັ້ນແຫຼະ. ເຈົ້ານະກິນໄຂ່ບໍ່ແຕ່ລະມື້ນີ້ແມ່ເຖົ້າ? ເທື່ອລະໜ່ວຍບໍ່ກິນນະ? ໂອ້ຍ ກິນມື້ນີ້ແຫຼະໄຂ່ ວານນີ້ນັ້ນ ນາງແອມມາຊົງຄືອອກຂີ້ເຫຼັກກັບລາບຊີ້ນ. ຄັນເຮົາເກັບມາເຈົ້າຊິຕົ້ມຢູ່ບໍ່ແມ່ເຖົ້າ? ຂີ້ເຫຼັກຫະ? ຂ້ອຍມີໄດ້ເກັບ ຕົ້ມຢູ່ແລ້ວ ມັນມີອັນຊື່ແລ້ວກໍມີເກັບ. ບໍ່ມີແນວໃສ່ເນາະ ຈະຊິແກງໃສ່ຫຍັງຕິ? ເກັບ ນາງແອມມາຊົງຄືວານນີ້ກັບລາບ ກິນນັ້ນລະຄື. ຫຼານພີ່ນ້ອງເອີຍ ລູກຂອງສາວນ້ອຍເນາະ ລູກສາວເພິ່ນກໍຊື່ນ້ອຍ ແຕ່ວ່າຫຼານກໍຊື່ນ້ອຍ. ແມ່ນ ຊື່ນ້ອຍ. ສົມມຸດວ່າເຮົາບໍ່ໄດ້ເມືອຈັກໜ້ອຍ ເຈົ້າຊິຍ່າງເມືອບໍ່ແມ່ເຖົ້າ? ມື້ແລງ ຕອນແລງພຸ້ນແຫຼະແມ່ເຖົ້າ. ຕອນແລງພຸ້ນບໍ່? 4 ໂມງ 5 ໂມງພຸ້ນ. ມື້ນີ້ຢູ່ເຮືອນກ່ອນເນາະ. ນີ້ຢູ່ເຮືອນ. ໂດຍ ຕອນແລງຫຼານຊິມາເອົາດອກ ອີແອວນີ້ແຫຼະມັນມາ. ແລະຄົນສອງບ່ອນຢູ່ພີ່ນ້ອງເອີຍ. ແມ່ນ. ເຮົາກໍອີ່ຕົນເຈົ້າແມ່ເຖົ້າເອີຍ ຈັກຊິວ່າແນວໃດ ກໍເວົ້າກັນຢູ່ກັບແມ່ບິ້ງຫັ້ນ ອີ່ຕົນແມ່ຕູ້ຄຳ. ໂດຍ. ລູກກໍສ່ຳນັ້ນ ຫຼານກໍສ່ຳນັ້ນເນາະແມ່ຕູ້ເນາະ. ລູກກໍສ່ຳນັ້ນ ຫຼານກໍສ່ຳນັ້ນ. ແມ່ນ. ເປັນແນວນັ້ນ. ແມ່ນນັ້ນແຫຼະ. ມີໄດ້ບ່ອນອາໄສ. ແມ່ນ. ກໍຍັງດີທີ່ວ່າມີເຮືອນນອນເນາະແມ່ເຖົ້າເນາະ. ຍັງດີທີ່ມີເຮືອນນອນ. ຄິດຊະວ່າເຂົາໄລ່ໜີບ່ອນຫັ້ນ ແລ້ວກໍຍັງວ່າມານອນເຮືອນໂຕເອງ ພີ່ນ້ອງເອີຍ ມາຢູ່. ກໍແມ່ນນະ ອັນນັ້ນນະ ພໍຢູ່ໄດ້ເຜົາຖ່ານເພິ່ນ ຢູ່ເຜົາພຸ້ນລະ ປະເອີພິງ. ແມ່ນ. ເຜົາທີ່ນີ້ນະກໍປະເອີພິງ ໂຄກພິງຂວັດ. ແມ່ນຫັ້ນແຫຼະ. ຖ້າວ່າຊິອັນ ໃຫ້ເຂົາເຮັດຄືສາວແອນນາ ພີ່ນ້ອງເອີຍ ກໍໄດ້ແຕ່ເຜົາໃນເຮືອນຫັ້ນເນາະ ລາວກະ ເຜົາຫັ້ນແຫຼະ. ແມ່ນ. ກໍຊິກໍຢູ່ ມັນກໍຜູ້ດຽວດອກ. ລາວກະຄັນຄົນຈົບເຈືອກະຄືຊິບໍ່ເປັນແນວນີ້ ຄັນຊິເວົ້າຄົນບໍ່ໄດ້ເຕັມ ພີ່ນ້ອງ ຄົນບໍ່ເຕັມຮ້ອຍເນາະ. ບໍ່ເຕັມຮ້ອຍ. ຄັນຄົນເຕັມຮ້ອຍເຖາະ ໂອ້ຍ ຂ້ອຍເວົ້າ ແຮ່ງອີ່ຕົນແມ່ແມ່ຕູ້ແຫຼະເນາະ. ແລະນ້ອງຕູນກໍຄືກັນພີ່ນ້ອງເອີຍ. ກໍເປັນແນວນັ້ນຊິ. ແມ່ນ. ຈັກຊິເຮັດໃດ ແມ່ກໍມີແມ່ເວົ້າເອົາຈັ່ງຊີ້. ຢ່າແລະ ຢູ່ໄປແມ່ເຖົ້າເອີຍ ເຮັດໄປ. ອຸ້ມນຳລູກນະ ຢູ່ໄປ. ເຂົ້າກັບແມ່ບິ້ງຊື້ໃຫ້ ແລ້ວກໍຍັງຫຼາຍເຕີບລະຫວາ? ຍັງຫຼາຍ. ຈະເອົາເຂົ້າໄວ້ຫ້ອງເຈົ້າພຸ້ນບໍ່? ຍັງຫຼາຍເຕີບ. ໂດຍ. ມື້ພຸ້ນກິນພຸ້ນ. ດີແລ້ວແມ່ເຖົ້າເອີຍ. ຄືຊິກຸ້ມເຫິງຢູ່ດອກ ນະຢູ່ນະກິນທີ່ແມ່ບິ້ງຊື້ໃຫ້ ເພິ່ນກໍບໍ່ໄດ້ປະບໍ່ໄດ້ຖິ້ມ ແມ່ຕູ້ເອີຍ. ໂດຍ. ແມ່ບິ້ງພໍ່ເພັດເພິ່ນກໍຮັກແພງເຈົ້າຄືແມ່ ຄືແມ່ແທ້ໆນີ້ແຫຼະ. ຂອບໃຈຫຼາຍ. ໂດຍ. ຂອບໃຈຫຼາຍ. ແລະຄືຕູ້ກັບເຂົ້າກັບນ້ຳກໍຊື້ໃຫ້. ໂດຍ. ເຫັນເພິ່ນໄດ້ ອີ່ຕົນແມ່ຕູ້ວ່າບໍ່ມີຕູ້ກັບເຂົ້າກໍຊື້ໃຫ້. ຫຶງທອງບໍ່ຫຶງທອງ ບໍ່ທອງຍ້າຍໄປເຮືອນກູແດ່ ມັນກໍໄປເອົາເຊີໂລດ ຍ້າຍໄປເຮືອນກູແດ່ ໄປເຫຼັ້ນຫັ້ນ. ມັນຍ້າຍເພິ່ນຊ່ອຍອະ ມັນຍັງຢູ່ ອ້າວ ຢູ່ອີແລກໍເປັນອີແລນີ້ລະເນາະ. ໂດຍ. ເພິ່ນໄປເຮັດວຽກ ເອົາມາຫຼໍ່ໄປເຮັດວຽກນອກເນາະ ນ້ອງຊາຍພີ່ນ້ອງເອີຍ. ໂດຍ. ໄປຫາເງິນ. ອ້າວ ດີໃຈນຳເພິ່ນພີ່ນ້ອງເອີຍ ທີ່ເຮັດຫາເນາະ. ໂດຍ. ລ້ຽງລູກລ້ຽງເມຍເພິ່ນຫັ້ນແຫຼະ. ໂດຍ. ເຮັດໄປ ຫາຜູ້ບໍ່ມີກໍນີ້ຕ້ອງທຳໃຈເນາະແມ່ເຖົ້າ ທຳໃຈໄປກ່ອນແມ່ເຖົ້າເອີຍ ຄືເຮົາແຮ່ງມີພາລະຫຼາຍ. ແມ່ນ. ຈັກຊິວ່າແນວໃດ. ເຮົາກໍຕ້ອງເບິ່ງໄດ໋ ນ້ອງເຮົາອາຍຸ 20 ມີຜົວ ເຮົາກໍຍັງເບິ່ງໄດ໋. ແມ່ນນະ. ຄືແມ່ຕູ້ເຮົາ ຄືເຈົ້າເຫັນນັ້ນແຫຼະ ເຮົາ ແມ່ນ ເບິ່ງນ້ອງເຮົານະ. ຄັນວ່າມີຜົວແລ້ວຊິບໍ່ເບິ່ງກໍບໍ່ໄດ້ແມ່ເຖົ້າເອີຍ ບອກເບິດທຸກຢ່າງ. ແມ່ນ ມີຜົວກໍ ແມ່ນ ເບິ່ງຢູ່ຫັ້ນແລ້ວ ຄືກັນນັ້ນແຫຼະ. ແມ່ນຫັ້ນແຫຼະ. ເຮົາມີລູກມີເຕົ້າກໍເບິ່ງຢູ່ຫັ້ນລະ. ແມ່ນຫັ້ນແຫຼະ. ໄດ້ຜົວ ແຕ່ກີ້ຫັ້ນ ລູກຢ້ານໄປຫຼິ້ນ ຢ້ານສັບເພເຮໂລ ບັດໄດ້ມີຄອບຄົວແລ້ວ. ຢ້ານອັນນັ້ນລະ. ມີຄອບຄົວແລ້ວ ບັດນີ້ກະຍັງບອກຢູ່ວ່າໃຫ້ເຮັດໃຫ້ຫາແມ່ເຖົ້າເອີຍ ແນວໃດຊິກຸ້ມລູກກຸ້ມຜົວ ແນວນັ້ນນະ ແນວໃດຊິພາກັນເປັນຄອບຄົວ. ບັດນີ້ສົມມຸດວ່າ ອັນນີ້ກໍຍັງຄິດຢູ່ ຕອນວ່າຊິມີລູກກໍຂີ້ງໍ້ອີກ ເຮົາກໍຄິດນຳນ້ອງອີກ. ແມ່ນ. ຢ້ານບໍ່ກຸ້ມລູກກຸ້ມເຕົ້າອີກ. ຊິກຸ້ມລູກກຸ້ມເຕົ້າ ແມ່ນ ເລວກັນກິນ. ແມ່ນຫັ້ນແຫຼະ. ຈະລະແມ່ເຖົ້າຢູ່ ລູກຍັງນ້ອຍຢູ່ປະ. ແມ່ນ. ເລວກັນ ແລະຄິດແລະບໍ່ ກິນເຂົ້າແລ້ວຢູ່ກິນ ມີຜູ້ເອົາ ເຮີ້ຍ ຢ່າໄປຫາກັບພໍ່ແມ່ກໍມີເດີ. ເອົ້າ ແມ່ນຫັ້ນແຫຼະ. ທຸກຍາກອີ່ຫຼີ ແມ່ເຖົ້າຈະເວົ້າ ໂອ້ຍ ຊາດໜ້າກູບໍ່ເອົາດອກ ກູເອົາເທົ່າຊາດນີ້ ນີ້ກູຢາກ. ຈົ່ມໄປຜູ້ດຽວແລ້ວ ມີກິນເຂົ້າ ມີຜູ້ເອົາລູກເຮີ້ຍ ກູກໍໄປເວະທີ່ນັ້ນແຫຼະ ຕື່ນມາ. ແມ່ນຫັ້ນແຫຼະເນາະ. ບ້ານນອກທາງໄຮ່ທາງສວນຍາມນີ້ເດີ ໂອ້ຍ ຢູ່ຜູ້ດຽວກັບລູກນະ. ແມ່ນ. ເອົາຊະແມ່ເຖົ້າເອີຍ ເຮົາຊິໄປລົງຄລິບໃຫ້ແມ່ບິ້ງເບິ່ງກ່ອນເດີ. ຄັນວ່າເຈົ້າຊິອອກກັບໄປພ້ອມເຮົາກໍອອກແມ່ເຖົ້າເອີຍ ຈັກໜ່ອຍ. ບໍ່ໄດ້ອອກດອກ. ຄັນເຈົ້າບໍ່ໄປກໍມື້ແລງເຈົ້າຈັ່ງອອກໄປເດີ. ມື້ແລງ ເຮົາຊິໄປຫາສາວນ້ອຍກ່ອນ. ໂອ້ ເບິ່ງໄປເອົາແສງອັນສຽງໂທລະສັບຂຶ້ນໃຫ້ແມ່ຕູ້ກ່ອນເດີ. ໄປຊັ້ນເນາະພີ່ນ້ອງເອີຍ ຄລິບນີ້ກະພໍດີເຂົ້າມາພີ້ແຫຼະພີ່ນ້ອງເອີຍ ມາອັບເດດເບິ່ງທາງຊ່າງໄຟເຮົາພີ່ນ້ອງເອີຍ. ນີ້ແຫຼະເນາະ ມາສັ່ງເຄື່ອງສັ່ງຂອງມາເພີ່ມອຸປະກອນໄຟເຮົານີ້ແຫຼະພີ່ນ້ອງເອີຍ. ທາງບ່າວພິມເພິ່ນໄປຊື້ອຸປະກອນເນາະ ເຄື່ອງຍັງບໍ່ພໍພີ່ນ້ອງເອີຍ. ໂດຍ ໄປ ຈັ່ງໃດກໍຂອບບຸນຂອບຄຸນເບິດສູ່ໆຄົນເດີພີ່ນ້ອງເດີເນາະ ເບິ່ງຄລິບບ່າວພາມີແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ທີ່ລືມບໍ່ໄດ້ກໍທັງພໍ່ກັບແມ່ຫັ້ນແຫຼະເນາະ ຜູ້ທີ່ເພິ່ນເປັນເຈົ້າຂອງເຮືອນພີ່ນ້ອງເອີຍ. ທັງລູກກໍຕັ້ງໜ້າໃຫ້ພໍ່ກັບແມ່ເນາະ ເບິ່ງວຽກເບິ່ງງານໃຫ້ ແນວໃດຊິຈົບງາມພີ່ນ້ອງເອີຍ. ຄັນເວົ້າຜິດພາດປະການໃດກໍຕ້ອງຂໍກາບຂໍໂທດຂໍອະໄພເບິດສູ່ໆຄົນເນາະພີ່ນ້ອງ. ເພາະວ່າເພິ່ນຢູ່ໄກພີ່ນ້ອງເອີຍ ຄັນເພິ່ນຊິມາເບິ່ງນຳເຮົາກະບໍ່ໄດ້ພີ່ນ້ອງເອີຍ. ເຮົາຕ້ອງຜູ້ຢູ່ໃກ້ຊິດ ກະເບິ່ງໃຫ້ແນວໃດມັນຈົບງາມເນາະ ໃຫ້ພໍ່ກັບແມ່ພີ່ນ້ອງເອີຍ. ໂດຍ ໄປ ຂອບບຸນຂອບຄຸນເບິດສູ່ໆຄົນເດີພີ່ນ້ອງເດີເນາະ. ສຳລັບຄລິບນີ້ຊິໄດ້ຈົບຄລິບກ່ອນເນາະ. ສະບາຍດີເດີພີ່ນ້ອງເດີ.